ນ້ອງ FC ເບິດທຸກຄົນເນາະ. ເອົາ ມື້ນີ້ມາຕອບຄຳຖາມທີ່ວ່າ ສາວສີມາປະເທດໄທຮອບນີ້ນະ ຈະຢູ່ດົນບໍ່ ຈະຢູ່ຈັກປີເນາະ ກີ່ປີດີເນາະ. ຮອບທີ່ແລ້ວກະ 7-8 ປີທຸກຄົນ 5 ປີເນາະ ບໍ່ໄດ້ກັບບ້ານເລີຍ ແບບເຮັດງານຕໍ່ເລີຍຫັ້ນນະທຸກຄົນ. ແຕ່ລວມໆແລ້ວກະ 7 ປີ 8 ປີ ມາໄທຮອບທີ່ແລ້ວເນາະ. ຮອບນີ້ເດ ຈະເອົາຈັກປີເນາະ ຈະຢູ່ເປັນ 10 ປີພຸ້ນລະປະ. ມັນດົນເກີນໄປທຸກຄົນ ມັນດົນເກີນໄປເນາະ ພໍ່ແມ່ເພິ່ນກະເຖົ້າປະແລ້ວເນາະ. ແຕ່ວ່າຈັກປີບໍ່ ແຕ່ຍັງຕອບໃຫ້ບໍ່ໄດ້ທຸກຄົນເອີຍ ເພາະວ່າອັນຊີວິດມັນກະຈັ່ງໃດ ຊີວິດມັນກະບໍ່ແນ່ນອນເນາະ ຊີວິດມັນບໍ່ແນ່ນອນ ເພາະວ່າຮອບທີ່ແລ້ວກັບບ້ານໄປກະບອກວ່າຈະລົງມາຝັ່ງໄທກະຫຼາຍຮອບແລ້ວ ມັນກະຄາດເຄື່ອນເນາະ. ອັນນີ້ກະຄືກັນ ຍັງບໍ່ຮູ້ເນາະທຸກຄົນ ຍັງຕອບໃຫ້ບໍ່ໄດ້ ກະຕິດຕາມກັນໄປເນາະທຸກຄົນ. ດຽວສາວສີມີອີ່ຫຍັງກະຈະມາອັບເດດໃຫ້ຟັງຫັ້ນແຫຼະ ແຕ່ກະບໍ່ຢາກເວົ້າໄປກ່ອນເນາະ ເພາະວ່າຢ້ານມັນຄາດເຄື່ອນ ດຽວຊິຫາວ່າສາວສີເປັນຄົນຂີ້ຕົວະ ເປັນຄົນຫຼອກລວງອີກເນາະ. ຄືຮອບທີ່ແລ້ວວ່າ ໃສ່ວ່າຈະມາທຳງານປະເທດໄທ ໃສ່ວ່າຈະມາກະບໍ່ມາຈັກເທື່ອ ກະກາຍເປັນວ່າຂີ້ຕົວະໄປຊັ້ນນະທຸກຄົນ. ແຕ່ອັນນີ້ກະຄືກັນ ຕ້ອງເຮັດງານໄວ້ກ່ອນ ເບິ່ງໄວ້ກ່ອນເນາະ ວ່າມັນຈະເປັນຈັ່ງໃດທຸກຄົນເອີຍເນາະ. ຄືສາວສີມານີ້ກະຫວ່ານເຂົ້າເນາະ ຫວ່ານເຂົ້າໄວ້ ກະວ່າຈະຈ້າງເຂົາເນາະທຸກຄົນ. ຊ່ວງໜຶ່ງ FC ວ່າອີ່ຫຍັງ ໄຖຫວ່ານເອົາເອງເນາະ ຊ່ວງໜຶ່ງ FC ວ່າຈະວ່າຈ້າງເອົາບໍ່ ຊັ້ນກະຊ່ວງໜຶ່ງກະບອກ ຄຸຍກັບເຂົາເຈົ້າໄວ້ກະບໍ່ໄດ້ຈ້າງ. ແຕ່ວ່າຮອບນີ້ແຫຼະທຸກຄົນເອີຍ ຟັງເບິ່ງ ເພາະວ່າທຳນາໄວ້ ແລ້ວກະຫວ່ານໄວ້ເນາະ ແລ້ວກະມັນກະບໍ່ມີຄົນແບບເກັບກ່ຽວໄດ້ບັດນີ້ຫັ້ນທຸກຄົນ. ກໍຊິວ່າຍັງຕອບໃຫ້ບໍ່ໄດ້ວ່າຈະຢູ່ຈັກປີເນາະ ເພາະວ່າຄັນແບບເຂົ້າສຸກອີ່ຫຍັງກະອາດຈະໄດ້ເມືອກ່ຽວເຂົ້າເນາະທຸກຄົນ. ຄັນແບບເບິ່ງໜ້າງານກ່ອນ ຄັນແບບມັນໂອເຄ ມັນໄດ້ເງິນແດ່ກະອາດຈະຝາກເມືອຈ້າງເອົາ ເຮົາກະແຕ່ຫາເງິນເກັບເງິນເອົາເນາະທຸກຄົນເນາະ. ເມືອບ້ານກະມັນກະພໍແຕ່ສ່ຳນັ້ນຫັ້ນນະທຸກຄົນເນາະ. ເນາະ ກະຕາມນັ້ນແຫຼະທຸກຄົນ. ຄັນແບບວ່າມື້ໃດມື້ໜຶ່ງກະດຽວຈະມາອັບເດດຫັ້ນແຫຼະເນາະ. ອັນນີ້ກະສາວສີກະຢູ່ບ່ອນທຳງານທຸກຄົນເລີຍ ກຽມເປີດຮ້ານນັ້ນແຫຼະ ແຕ່ວ່າກະຍັງບໍ່ ຮ້ານຢູ່ກະ 12 ໂຕະທຸກຄົນເລີຍ. ຕອນເຮັດງານຢູ່ກະຮ້ານກະບໍ່ໄດ້ໃຫຍ່ເນາະ ພະນັກງານກະມີຫ້າຄົນ ແຕ່ວ່າເພິ່ນກະມີຫຼາຍສາຂາເນາະທຸກຄົນເນາະ ມີຫຼາຍສາຂາ ສາຂານີ້ກະຢູ່ແຄ່ຫ້າຄົນທຸກຄົນເລີຍ ປະມານ 12 ໂຕະເນາະ. ປະມານທ່ຽງນີ້ເຮົາກະລົງມາກຽມຂອງຂາຍເນາະທຸກຄົນເນາະ ກຽມຂອງ ກຽມທຳຄວາມສະອາດ ກຽມເປີດຮ້ານເນາະ. ກະແລ້ວກະປະມານຊົ່ວໂມງໜຶ່ງເນາະທຸກຄົນເນາະ ເພື່ອເຮັດນັ້ນເຮັດນີ້ແລ້ວກະ ນີ້ແຫຼະ ອັນນີ້ກະແລ້ວແຫຼະທຸກຄົນເລີຍ. ປະມານຕອນນີ້ບ່າຍ 1 ບ່າຍ 2 ແລ້ວເນາະ ເຮົາກະພັກຜ່ອນ ກິນເຂົ້າ ອາບນ້ຳ ພັກຜ່ອນ ແລ້ວກະອັນ 4 ໂມງຈັ່ງລົງມາອີກຮອບໜຶ່ງບັດນີ້ນະທຸກຄົນ. ນັ້ນແຫຼະ ມັນກະຈະເປັນປະມານນີ້ເນາະ. ຕອນເຊົ້າເຮົາກະບາງເທື່ອກະອັນນອນ ເພາະວ່າເຮົານອນເດິກເນາະທຸກຄົນເນາະ ກະຄືເລີກ 4 ທຸ່ມເຄິ່ງ 5 ເພື່ອແລ້ວ ເພື່ອລ້າງອຸປະກອນ ລ້າງເຄື່ອງຄົວອີ່ຫຍັງແລ້ວກະພຸ້ນແຫຼະ ປະມານ 5 ທຸ່ມ ທ່ຽງຄືນເນາະທຸກຄົນ. ແຕ່ເພື່ອໄດ້ນອນກະຕີ 1 ຕີ 2 ໃນບາງມື້ບາງແນ່ ໜ້າສາວສີກະຈົນແບບ ໂອ້ ນ້ຳໜັກກະລົດລົງທຸກຄົນ ໃນຊ່ວງນີ້ລົດລົງ 2 ກິໂລ. ໜ້າກະຊິໂຊມໆໃນຊ່ວງນີ້ເນາະ ມັນປັບໂຕຍັງບໍ່ໄດ້ທຸກຄົນເລີຍ. ຄືແບບວ່າເຮົາເລີກງານເດິກ ແລ້ວບັດນີ້ຫັ້ນມາຕື່ນກະສາຍໆແດ່ເນາະ ແຕ່ວ່າສາວສີກະຕື່ນປະມານ 6 ໂມງ 6 ໂມງ 7 ໂມງຊຸມື້ເນາະທຸກຄົນ ມັນກະເລີຍແບບງ່ວງ. າມນັ້ນເດີທຸກຄົນ ຖາມມາວ່າ ມາທຳງານນະຈະຢູ່ຈັກປີ ຈັ່ງໃດເນາະ ຊິຄືແບບຖາມອະນາຄົດ ແຕ່ມັນຕອບໃຫ້ບໍ່ໄດ້ທຸກຄົນເອີຍ ຕ້ອງເບິ່ງສະພາບຕົວຈິງ ເບິ່ງປັດຈຸບັນກ່ອນເນາະ ວ່າມັນຈະເປັນຈັ່ງໃດຫັ້ນນະທຸກຄົນ ຄືຊິຕອບໃຫ້ບໍ່ໄດ້ເນາະ. ອະນາຄົດມື້ອື່ນມື້ຮືນີ້ກໍຍັງບໍ່ຮູ້ນະວ່າຈະເປັນຈັ່ງໃດເນາະ. ນັ້ນແຫຼະ ກໍເລີຍຍັງຕອບໃຫ້ບໍ່ໄດ້ທຸກຄົນ ກໍຕິດຕາມກັນຕໍ່ໄປຫັ້ນແຫຼະ. ອ້າວ ອັນນີ້ສາວສີກໍມາໂອ້ລົມນຳ FC ມື້ລະເລັກມື້ລະໜ້ອຍເນາະທຸກຄົນ ພໍແບບ ພໍຫາຍຄິດຮອດຫັ້ນນະທຸກຄົນເນາະ. ກໍຄລິບນີ້ກໍຝາກເປັນກຳລັງໃຈໃຫ້ເນາະ ກົດໄລກົດແຊກົດຕິດຕາມຄືເກົ່າເດີພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກໍຂໍໂຕ